ການຂາຍໝູນ້ອຍທີ່ເປັນຕາຮັກທີ່ສຸດ ແລະ ມີພຽງແຫ່ງດຽວເທົ່ານັ້ນ, ເຊິ່ງຫຼາຍຄົນເຫັນແລ້ວຕ້ອງປະທັບໃຈຢ່າງແນ່ນອນ. ນີ້ແມ່ນການຂາຍໝູນ້ອຍຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ທີ່ເປັນຕາຮັກ ແລະ ແຕກຕ່າງຈາກບ່ອນອື່ນໆ, ເຫັນແລ້ວເປັນຕາສະອອນໃຈ, ເຊິ່ງບັນດາແມ່ຄ້າໄດ້ນຳມາວາງຂາຍ ລຽນກັນເປັນແຖວຍາວລຽບຕາມແຄມທາງ, ໂດຍນຳເອົາໝູນ້ອຍໃສ່ໃນກະຕ່າທີ່ສານດ້ວຍໄມ້ໄຜ່ຢ່າງສວຍງາມ, ເປັນການດຶງດູດລູກຄ້າໃຫ້ເກີດຄວາມສົນໃຈ ແລະ ຍັງມີສາຍຫິ້ວເພື່ອໃຫ້ສະດວກໃນເວລາຊື້ກັບບ້ານອີກດ້ວຍ. ການຂາຍໝູນ້ອຍຢູ່ບ່ອນນີ້ແມ່ນມີຫຼາຍລາຄາທີ່ແຕກຕ່າງກັນ, ຂຶ້ນກັບຂະໜາດຂອງໝູວ່າໃຫຍ່ຫຼືນ້ອຍສ່ຳໃດ. ໃນນີ້ມີລາຄາເລີ່ມຕົ້ນແຕ່ 300,000 ຫາ 600,000 ກວ່າກີບຕໍ່ໜຶ່ງໂຕ. ສຳລັບລູກຄ້າທີ່ຊື້ໄປ, ບາງຄົນກໍນຳໄປລ້ຽງ, ບາງຄົນກໍເອົາໄປປະກອບເຮັດພິທີຕ່າງໆທາງສາສະໜາ, ທາງຮີດຄອງປະເພນີ ແລະ ອື່ນໆ. ສາຍມັນດັ້ງເດີມເປັນໄມ້ໄຜ່ແບບນີ້, ແນວປິດເປັນໄມ້ໄຜ່, ຄືແນວສານທຸກຢ່າງໃຊ້ໄມ້ໄຜ່. ແຕ່ດຽວນີ້ກໍຮ່ວມສະໄໝແດ່, ຂີ້ຄ້ານເຮັດ, ມັນບາດມືບາດຫຍັງກໍໃຊ້ເປັນເຊືອກເປັນຫຍັງໄປ, ແລ້ວແຕ່. ແຕ່ວ່າສານອັນໃດ ຖ້າເພິ່ນເອົາໄປ ເພິ່ນບໍ່ເອົາມາຄືນເດີຄັບ, ເພິ່ນໃຫ້ເບິດເລີຍ. ເທົ່າໃດສ່ຳນີ້ນີ້? ຕົວນີ້ກໍປະມານ 600,000 ຫຼືປະມານ ການຂາຍໝູນ້ອຍຢູ່ແຫ່ງນີ້ຖືວ່າມີຄວາມພິເສດແຕກຕ່າງຈາກບ່ອນອື່ນໃນດ້ານຄວາມສວຍງາມ. ດັ່ງນັ້ນ, ຖ້າຫາກທ່ານໃດໄດ້ຜ່ານໄປທາງເມືອງເຊໂປນ ແຂວງສະຫວັນນະເຂດ, ກໍຢ່າລືມແວ່ອຸດໜູນແມ່ຄ້າໄດ້ ແລະ ຍັງໄດ້ໝູນ້ອຍທີ່ໜ້າຮັກກັບບ້ານອີກດ້ວຍ.